າະວ່າໄມ້ໂຕນີ້ນີ້ງາມກວ່າ. ເອົາໂຕນີ້ກໍໄດ້ເປັນຄັນຍວກ. ບໍ່ ໂຕຍວກນີ້ບໍ່ງາມກໍໄດ້ ຈະນັ້ນເຮົາກໍຊິຖາກໄປເລີຍ. ໂອ້ ຖາກໃຫ້ມັນ ຊິຖາກໃຫ້ມັນກົມເລີຍຮະ. ແມ່ນ. ໂອ້ ຖາກ ໂອເຄ. ຊິອາບນ້ຳຢູ່ບໍ່ ເສຍມາເນາະ. ຄັນບໍ່ແລ້ວນີ້ກໍອາບຢູ່ວ່ານະ. ດຽວບໍ່ແລ້ວວ່າເນາະ. ບໍ່ແລ້ວບໍ່ອາບນ້ຳເດີ. ກໍຊິໄດ້ເຈາະໃຫ້ມັນແລ້ວແຫຼະ ກໍແບບ ມີແຕ່ທາງນີ້. ຊຶ້ງຢູ່ບໍ່ສາຍຟ້າ? ຊຶ້ງກັນຢູ່ບໍ່? ແມ່ນຢູ່ບໍ່? ຊຶ້ງບໍ່ຊອດຢູ່ເນາະ. ໂອ້ ໂອ້ ຊຶ້ງເລີຍ. ຊຶ້ງຄົນລະແບບບໍ່? ໄດ້ແລ້ວ ໃຫ້ມັນຄັບເນາະ. ພໍດີງາມເລີຍ. ຄັນເຈາະດ່າງໃຫ້ມັນ ສະບາຍດີພໍ່ແມ່ພີ່ນ້ອງລຸງປ້າ ສະຫວັດດີຄັບ. ສະບາຍດີ. ເບີຍ ສະບາຍດີ ເປັນເດີ ສະຫວັດດີຄັບ ພໍ່ແມ່ພີ່ນ້ອງ. ມື້ນີ້ຊິພາບ່າວນົງເຮັດຫຍັງຫຳ? ເຮັດນ້ຳກອກ. ເຮັດນ້ຳກອກ ເຮັດໄມ້ຄັນໂຍກບໍ່? ອະທິບາຍໃຫ້ເພິ່ນຟັງແດ່ ອັນນີ້ຄືຫຍັງ? ຊິວ. ຊິວ ຊິວຊິເອົາໄວ້ເຮັດຫຍັງ? ເອົາໄວ້ແທງ ເຈາະໄມ້ເນາະ. ໂອ້ ຕຽມເອົາໄວ້ເຈາະໄມ້ເຮັດໄມ້ຄັນໂຍກ. ອັນນັ້ນເດ? ອັນນີ້ ບໍ່ຮູ້. ພາສາລາວວ່າບູລອງ. ນັອດມັນ. ນັອດນັ້ນແຫຼະ ແຕ່ວ່າຄືຊິເປັນພາສາຝຣັ່ງເສດ ພໍ່ແມ່ພີ່ນ້ອງ ບູລອງ ບູລອງໝົດເລີຍ ນັອດນັ້ນແຫຼະເນາະ. ອັນນີ້ກໍນັອດ ພໍ່ແມ່ພີ່ນ້ອງ ເບິ່ງຊິອະທິບາຍໃຫ້ເພິ່ນຟັງ. ອັນນີ້ນັອດທີ່ຈະໃຊ້ ແຫວນ ແຫວນສອງຂ້າງແຫຼະ ໃຫ້ມັນລື່ນ ມັນລື່ນມັນຈັ່ງບໍ່ກັດໄມ້. ນີ້ ຈັ່ງຊີ້ນະ ໂອເຄ. ເຮົາກໍຊິໃສ່ໄມ້ໝ່ອງກາງນີ້ ແລ້ວກະໄມ້ທັງສອງຂ້າງ ເປັນສາມໂຕເລີຍນະ. ຍາມເຮົາໂຍກມັນກໍສະບາຍ. ຄິດວ່າຄືຊິງ່າຍດອກເນາະມື້ນີ້ເນາະ. ໂດຍ. ບໍ່ງ່າຍເລີຍ. ແນ່ ຄືວ່າຕັດກຳລັງໃຈກັນແທ້. ເຮົາວ່າບໍ່ງ່າຍ. ບໍ່ງ່າຍບໍ່? ຕ້ອງລອງເບິ່ງກ່ອນເນາະ. ຕ້ອງລອງແລ້ວຈັ່ງຊິຮູ້. ມີເນາະ ມີຫົວນີ້ບໍ່? ບໍ່ມີບໍ່? ຫົວຕົວນ້ອຍ. ໂອເຄ ພີ່ນ້ອງ ດຽວຊິໄປເບິ່ງໄມ້ ຂອງເຈົ້າເດີ ຫົວໃຫຍ່. ເດ້ ທີ່ສາກເຮົານີ້ເດ້. ມີແຕ່ສາຍສາກ ບໍ່ມີຫົວເດ້. ເພິ່ນຢາກໄດ້ຫົວມັນຊື່ໆ. ອັນຄ້ອນຈະມີບໍ່? ບໍ່ມີ. ເອົາແລ້ວ ຢ່າວ່າຈັ່ງຊັ້ນເດ້. ມີ ມີ ໄປຫາ. ມີ ມີ. ບໍ່ມີຄ້ອນ. ບໍ່ມີຄ້ອນນະ ເກມໂອເວີເລີຍເດ້ມື້ນີ້. ໄປ ໄປ ມາ ໄປ ຮະ ມາພີ້ເຮົາບັດນີ້. ບໍ່ໄດ້ອາລຳພະບົດດົນໄດ໋ ຫາເບິ່ງແບບດຽວໆເລີຍ. ໄດ້ບໍ່? ລະວັງຫຳເດີ ລະວັງຫຳ ລະວັງຫຳ. ໂອເຄ ຖິ້ມເລີຍ ຈຶ້ມ ໂອເຄ ສຸດຍອດ. ເອົາຕັ້ງໄວ້ບັດນີ້ ກັນສັ່ນ. ໂອເຄ ເປັນຈັ່ງດອກປະນີ້ ເຂົ້າຢູ່ບໍ່ເດ້ເລື່ອຍເພິ່ນນີ້. ເຈົ້າຢ່າເວົ້າເລື່ອຍຫຼາຍ. ມັນຈະຕ້ອງປັບມ້ຽນຂ້າງແມ່ບໍ່ໜຶ່ງ. ໄດ້ບໍ່? ແຈ້ງບໍ່? ແຈ້ງຢູ່. ຍາວກວ່ານີ້ ເຕົາຍາວກວ່ານີ້ ເພາະວ່າຍາມ ສະເພາະຈະເນາະ ສະເພາະຈະຕັ້ງຂາຍ ເຈົ້າກໍເຫັນເຮືອນໃໝ່ເລີຍແຫຼະ. ແມ່ນບໍ່? ໂອ້ ພ້າຕົວໃດເຂົ້ານີ້ຫຳ ຕົວໃດເຂົ້າດີນີ້? ລອງເບິ່ງ. ສ່ຳນີ້ ຍາມຝັງກໍປະມານນີ້. ໂອເຄ ຄືຂອງອ້າຍເກິ່ງນີ້ ລາວມີຕົວຕອກນຳເນາະ ຕົວຕອກຂ້າງໆນະ. ສະພາບຕະປູເຈົ້າໄດ້ສະ ໄປເອົາມາໃຫ້ນະໄປ. ໃສ່ ຢູ່ຫຍັງເກາະ? ກະລະມັງ ກະລະມັງ ຄັດສາກ ກະຊາມນ້ອຍໆນະ. ເອົາອອກໃຫ້. ລອດບໍ່ໄດ້ ຕິດຢູ່ຫັ້ນນະ. ຮະ? ລອດບໍ່ໄດ້ເດ້. ບໍ່. ມາແປັບດຽວໄດ້. ໂອເຄ ເອົາແບບດ່ວນໆເດີ ລວດດຽວທັນໃຈ. ທັນໃຈຢູ່ບໍ່ເນາະ? ລວດດຽວຢູ່ບໍ່? ໄດ້ ຄືອຽງວະ. ໂອ້ຍ ຂາກ້ອງກັບໃຫ້ພີ່ນ້ອງເອີຍ ບໍລິຈາກມານີ້ຊັດ ຕົກມຸມ ໂອ້ຍ ຄືນກັນ. ເອີ ວາງລົງເລີຍ ໂອເຄ ລວດເລັວທັນໃຈ. ມາຕິ ມານັ່ງໃຫ້ກຳລັງໃຈກັນຕິ. ເຮົາໄປນັ່ງຢູ່ກົກໄມ້ຢູ່ຫັ້ນແຫຼະ. ມັນເຢັນ. ຮະ? ມັນເຢັນ. ເຈົ້າເບິ່ງຢູ່ເລື່ອຍ ມັນຍັງຊິເຂົ້າຢູ່. ປ້າ ຕົວເລື່ອຍ ບັກຫຳບໍ່ເຂົ້າເດ້ນີ້. ໃຫ້ຖືເມືອພົ້ນໄດ້ບໍ່? ພົ້ນໄດ້ ຫຼືໃຫ້ເອົາມາພົ້ນຢູ່ພີ້? ມັນເປັນຈັ່ງຊີ້ເນາະ. ມັນບໍ່ເຂົ້າເດ້ ບໍ່ເຂົ້າເລີຍນະ. ເຮັດຈັ່ງໃດລະບັດນີ້? ເບິດແລ້ວ ດຽວນັ້ນຢູ່ ຊິເອົາຜ້ານີ້ແຫຼະ. ເບິ່ງ ເອົາຜ້າດີກວ່າ. ກົບຮ້ອງນະ ສາຍຟ້າ. ສຽງກົບບໍ່ ສຽງຫຍັງ? ສຽງກົບບໍ່? ນີ້ນະ. ຮະ? ໂດຍ. ກົບຄືຮ້ອງຍາມນີ້ເນາະ. ແນວກົບ ຄິດວ່າຝົນຕົກບໍ່? ແນວກົບເນາະ. ຢາກປີ້ງກົບ. ມື້ນີ້ຖ້າມັນບໍ່ແລ້ວ ເຮົາກໍເຕາະໄວ້ເນາະ ອື່ນຈັ່ງ ກົບອີ່ຫຼີໄດ໋. ເຮົາຢູ່ບໍ່ພາຍ ອາໄສແຮງຂ້ອຍນີ້ແລ້ວ. ສາຍຟ້າ ມີຫີນນະບໍ່? ຫີນພົ້ນຜ້າມີບໍ່? ບໍ່. ບໍ່ມີຜ້າ ບໍ່ມີຫີນ. ນັ້ນ ເຈົ້າໄປເອົາຫີນມາເດີ. ເອີ ໄປເອົານັ້ນ ໄປເອົາຊິວໃຫ້ເລີຍຕິ ຊິວທີ່ຈອກໝູເດ້. ໄປຫາເອົາຊິວໄວ້. ບ່ອນໄອ້ຊີໃສ່ເດ້. ອັນນີ້ຕ້ອງເປັນເຫຼັກອັນນີ້ນະ ລວດເລັວທັນໃຈ. ໄປລະ ໄປ ໄປນຳກັນ ໄປນຳກັນ. ໂອ້ຍ ເຈົ້າໄປເອົາໃຫ້ກໍໄດ້ ໄອ້ຊິເຈາະທ່ານີ້. ເອີ ແປັບດຽວ ແປັບດຽວ ດຽວເນາະ. ໄປລະ ໄປ. ເອີ ຈັ່ງຊັ້ນແໝ່. ວິດນະ ໂອ້ ຄືເກັ່ງແທ້. ບໍ່ຖືເກີບເລີຍ. ເອົາຂາຕັ້ງໂທລະສັບໃຫ້ມາເລີຍເດີ ຢູ່ຕຽງ. ຄືມັນດອກງ່າຍເລີຍ. ເຮີ້ຍ ມັນຫຼຸດໄປ ມັນຍັງຕອກເລີຍ. ໂອເຄ thank you ຂອບຄຸນມາກ. ເອົາ ຄືເຫັນແຕ່ນັອດສາມອັນແບບນີ້. ອ່ະ ນັອດມັນເດ້. ໂອ້ ຕົກໃຈເບິດ ບໍ່ມີນັອດກະບໍ່ຢູ່ເດ້ ຫຳເອີຍ. ມັນເປັນຫຍັງ? ຫຼຸດໂປກ ຫຼຸດໂປກ. ເອົາຕົວໃດເຫັນແມ່ຄັນໂຍກວະ? ເອົາຕົວນີ້ບໍ່ວະ? ມັນຄືນ້ອຍໆເນາະ. ຄັນເຮົາຖາກຊິມີຫຼາຍ. ເຈົ້າຕ້ອງຜ່າເຄິ່ງໄດ້ ແຮງເຮົາບໍ່ເຖິງນະ. ດຽວ ຜ່າເຄິ່ງບໍ່? ໂດຍ. ຖ່າຍຄລິບນະ. ຊິເຈາະນັ້ນເດ້. ອ້າວ ຂາດເລີຍ. ຢາງຄືຂາດເລີຍ ສາຍຟ້າ. ຈົບກັນເລີຍບັດນີ້ ຍັງຂາດເລີຍຊັ້ນນະ. ຕົວນີ້ໄມ້ແຕກ ສ່ຳນີ້ ສ່ຳນີ້ ໜຶ່ງດອກ ສອງດອກ ສາມດອກ ສາມດອກ ນີ້ເຮົາຕ້ອງເອົາໄປໃສ່ນະ ເອີ ຕົວນີ້ເຂົ້າເວີຍ ທີໜຶ່ງນີ້ເດ້ ທີໜຶ່ງ ທີໜຶ່ງນີ້ໃສ່ແຕ່ແຮງແມ່ນບໍ່? ໂອ້ ເມື່ອກີ້ໃສ່ແຕ່ແຮງ ໂອ້ ມີຕົວເຂົ້າກໍບໍ່ບອກເນາະ. ເອີຍ ເປັນໄດນີ້? ຮະ? ສະບາຍດີເດີພໍ່ແມ່ພີ່ນ້ອງເດີ. ເອີ ສະບາຍດີ. ເປັນແນວໃດນີ້? ອັນນີ້ວ່າຊິຕັດສອງອັນ ແລ້ວກໍມາທາບ ໂດຍ ທາງນີ້ນຳ ໂດຍ ມັນກໍເປັນຊ່ອງວ່າງໝ່ອງນີ້ ເຮົາກໍເອົາໄມ້ຕົວນີ້ ຕົວຄັນໂຍກນີ້ໃສ່ໝ່ອງນີ້ ໂດຍ ເຮົາກໍເຈາະປຶບ ເຈາະສອງອັນ. ຄືວ່າຕອນນີ້ອ້າຍເພິ່ນກຳລັງຊິຕຽມໄມ້ຈະເຮັດອັນນັ້ນແຫຼະ ແນວໂຍກນ້ຳນີ້ແຫຼະພໍ່ແມ່ພີ່ນ້ອງ ເພາະວ່າໃນແນວໂຍກນີ້ມັນຈະຊິຄ່ອນຂ້າງສະດວກສະບາຍຂຶ້ນ ສະບາຍຂຶ້ນ ແມ່ນ ບໍ່ໃຊ້ແຮງຫຼາຍ ແມ່ນ ເໝາະສຳລັບເດັກນ້ອຍເນາະ ບໍ່ເມື່ອຍແລ້ວບາດນີ້. ຄັນແບບນີ້ກະຍາກຢູ່ ເກີນໄປກະ ມັນຝືດ ມັນຫັກໄວນຳອີກ ມັນຊິພັງອີກ. ໂດຍ ຄືວ່າແຫຼະ ເດັກນ້ອຍເນາະ. ແມ່ນ ເລື່ອຍບໍ່ເຂົ້າວ່າ ບໍ່ເຂົ້າ. ໂອ້ຍ ສະບາຍ ໃຊ້ເລື່ອຍໃຊ້ລະບາດນີ້ ບໍ່ເຂົ້າຊ້ຳບໍ່? ບໍ່ເຂົ້າ ສູ້ຄ້າໂຕ້ບໍ່ໄດ້ເລີຍ ສູ້ຄ້າບໍ່ໄດ້ຊ້ຳ ອອກໄປຊື້ນະ ໄປນັ່ງໃຫ້ກຳລັງໃຈໜ່ອຍຕິ. ແດດ ຟ້າກໍໄດ້ຢູ່ເນາະ. ຂ້ອຍກໍຊິຕາກແດດຢູ່ໃນນີ້. ນັ້ນໄດ້ ຢາກເຫັນເຈົ້າສູບອາບນ້ຳເດ້. ເຈົ້າມີອາບນ້ຳບໍ່? ອາບຢູ່ນະ. ນີ້ ສະບາຍເອີຍ ມາພີ້ໄວ້ລາວ ມາໃຫ້ບິນກ່ອນໜຶ່ງ. ມານັ່ງເປັນກຳລັງໃຈໃຫ້ແດ່. ສະບາຍດີກັບບ່າວນົງ. ໂດຍ ສະບາຍດີເດີ ພໍ່ແມ່ພີ່ນ້ອງເດີ. ສະບາຍດີເດີ ພໍ່ແມ່ພີ່ນ້ອງ. ກຳລັງພາກັນຊິຈອດ. ມັນບໍ່ມີບ່ອນນັ່ງເດ້. ມາພີ້ໄວ້ລາວ ໄປ ມານີ້ ໄອ້ບີຊິຖາມນີ້. ມາພີ້ ມາພີ້ ຊິໃຫ້ນັ່ງນີ້ ນີ້ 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 ນັ່ງໄມ້ນີ້. ເອົາ ນັ່ງ ນັ່ງຫຼິ້ນກັນແດ່. ເອີ ນັ່ງຫຼິ້ນກັນແດ່. ໃຫ້ເພິ່ນພາບໃຈ ຕັ້ງໃຈມາຫາເຈົ້າເດ້ນະ. ແມ່ນບໍ່? ມານີ້ ໄອ້ບີຊິຖາມ. ເມື່ອຍບໍ່ ໂຍກນ້ຳແຕ່ລະມື້? ເມື່ອຍຢູ່ ເມື່ອຍຢູ່ວ່າຊັ້ນ. ໂອ້ຍ ນີ້ທາງອ້າຍເພິ່ນຊິນັ່ງຢູ່ນີ້ ມາພີ່ນ້ອງຫຼາຍໆຄົນເດີ ນັ່ງກິນເຈືອ. ສະບາຍດີປ້າລຸງ. ຕອນນີ້ທາງອ້າຍເພິ່ນກຳລັງຊິກຽມໄມ້ເຮັດນັ້ນແຫຼະ ພໍ່ແມ່ພີ່ນ້ອງ. ເກືອບໝົດລະ ຂາຫັກເລີຍ. ໄປໃສນະ? ທາງນີ້ເດ້ຊະ ພໍດີບໍ່ນີ້? ໂອ້ ຂຸດບໍ່? ເຂົ້າອີກ ເຂົ້າໃນອີກບໍ່? ເອີ ຂຸດເຂົ້າອີກ. ໂອ້ ຕ້ອງໄດ້ຂຸດອັນໃດເນາະ. ເອົາໄວ້ ຕົວນີ້ຊິເຮັດເປັນ ໂດຍ ເສົາບໍ່? ເອີ ຕົວນີ້ເສົາ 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 ເສົາຍອດຕົວນີ້ບໍ່? ບໍ່ໄດ້ຄັກຫຼາຍ. ຕົວໜ້າບໍ່ງາມບໍ່ວ່າ ຕົວໃດງາມກ່ອນ? ເດີ ເພາະວ່າໄມ້ຕົວນີ້ນີ້ງາມກ່ອນ. ເອົາຕົວນີ້ກໍໄດ້ເປັນຄັນໂຍກ. ບໍ່ ຕົວໂຍກນີ້ບໍ່ງາມກໍໄດ້ ຈະໄດ້ເຮົາກໍຊິຖາກໄປເລີຍ. ໂອ້ ຖາກໃຫ້ມັນລີບ ຊິຖາກໃຫ້ມັນກົມເລີຍຮະ. ແມ່ນ. ໂອ້ ຖາກໃຫ້ມັນ ໂອເຄ ໂອເຄ ໃຫ້ມັນລີບ. ໂອເຄ ໃຫ້ມັນກົມ ບໍ່ກົມໄປທາງຫົວມັນ. ເສົານີ້ຕ້ອງເອົາອັນນັ້ນເນາະ. ໜາໆ. ໂດຍ ໂອເຄ ວ່າເຮົາກໍບໍ່ຮູ້ດອກ. ເອີ ໃຊ່ ໃຊ່. ຕົວນີ້ຕັດສ່ຳກັນແມ່ນບໍ່? ເອົາໄມ້ສອງອັນຂຶ້ນແບບນີ້ແມ່ນບໍ່? ແມ່ນບໍ່? ຕົວນີ້ບໍ່ສ່ຳກໍໄດ້ ຕົວນີ້ເຮັດເສົາ. ທີ່ຈິງນະ ເສົານະຢາກໄດ້ຕົວແບບໜາໆໃຫຍ່ໆ ແຕ່ເຮົາບໍ່ມີເນາະ. ເອົາສ່ຳນີ້ໄປກ່ອນກໍໄດ້. ໂອເຄລະ ໜ້າຈະໄດ້ຢູ່. ຕັດແບບນີ້ ໂດຍ ສອງອັນມາທາບກັນສອງຂ້າງນີ້. ໂອເຄ ມື້ອື່ນກໍມາອີກບໍ່? ມາ ມາເນາະ. ເພາະມື້ນີ້ກໍທາງອ້າຍເພິ່ນກໍຟ້າວວຽກແດ່ ມີແຕ່ຊິກຽມອັນນີ້ແຫຼະເນາະ. ໂດຍ ກຽມໄວ້ ແລ້ວກໍຊິໄດ້ກັບ. ຄັນມາແຕ່ເຊົ້າກໍແລ້ວແຕ່ເຊົ້າດອກ. ໂດຍ ບໍ່ຍາກດອກເນາະ. ໂດຍ ບັດສີເດ້ຊະ ເອົາໃນໃສສີ ມີສະຫວ່ານບໍ່? ເອີເດ້ ເຮົາຊື້ມາເດ້. ເອີ ອັນນີ້ຮະ. ແມ່ນ. ໂອ້ ຕົວຈອຍ ໃຫຍ່ໂພດນີ້ ໃຫຍ່ໂພດ. ບໍ່ຮູ້ເບີ. ຈະໄດ້ຢູ່ບໍ່ລະ? ໄດ້ຢູ່ ແຕ່ວ່າ ລວມບໍ່? ມັນບໍ່ລວມບໍ່? ລວມ ບໍ່ເຄີຍຊື້ຊິວ. ໂດຍ. ຕ່າງຄົນຕ່າງບໍ່ເຄີຍເນາະ. ໂດຍ. ເດ້ ເອົາຂາຕັ້ງກ້ອງເຮົານະ ເອົາໂລດ ໃສ່ຕົວນັ້ນແຫຼະ ມັນສູງເດ້. ສາຍຟ້າບໍ່ເມື່ອຍແລ້ວບາດນີ້ເນາະເຮີ້ຍ. ໄດ້ນ້ຳແລ້ວກໍປູກຜັກເດີ ບາດນີ້ເດີຫຼານເດີ ພໍໄດ້ກິນເຈົ້າແຫຼະ ປູກຜັກ. ມັນຫອມຫຍັງວະ? ຫອມຕະໄຄບໍ່? ຫົວສີໄຄ. ຈັງຫວະ. ແມ່ ເລື່ອຍເນາະ ເຂົາມີເລື່ອຍນີ້ໂອເຄຢູ່. ໃສ່ນີ້ ຕັດລົງເບິ່ງດູ ເຂົ້າບໍ່? ເຂົ້າຢູ່ບໍ່ສາຍຟ້າ? ເອົາ ຕັດເອົາ ໄປເລືອກເຈາະ. ໂອ້ ໂດຍ ອັນນີ້ເນາະ ເບິ່ງກັນ ສົມມຸດວ່າໄມ້ປຶບ ປະມານນີ້. ໂດຍ. ໂອເຄ ປະມານນີ້ເນາະ. ແລ້ວກໍເຈາະເຂົ້າແມ່ນບໍ່? ເອົາຊິວນີ້ເຈາະ. ເອົາຊິວຄ່ອຍໆ ປັກ ມັນແຮງເຜື່ອຊອດ. ເສຍດາຍຊິວມັນໃຫຍ່ໂພດ. ທີແລກວ່າຊິເອົາ ເຫັນເບີ 20 ເອົາເບີ 20 ບໍ່ວະ? ອັນນີ້ເບີຫຍັງຊະ? ເບີ 18. ເບີ 20 ນີ້ໃຫຍ່ຫຼືນ້ອຍ? ໂອ້ ໃຫຍ່. ໃຫຍ່ບໍ່? ປະມານໃດ? ຄືບໍ່ເບີ 10. ລືມນຳ. ໂອ້ ບໍ່ແມ່ນລືມນະ ເຮົາກໍບໍ່ຮູ້ຄືກັນ. ເປັນຄັ້ງແລກເດ້ນີ້. ປະມານນີ້. ຄັ້ງແລກທີ່ໄດ້ມາເຈາະ. ບໍ່ນຸ່ງກະ ນະ ບໍ່ ໝາຍໄວ້ໃຫ້ເພິ່ນ. ແລ້ວກໍເອົາໂຕນີ້ບາດ ໂຕນີ້ມັນຊິແຕກໆເນາະ. ຢ້ານຕອກຕະປູແລ້ວມັນ ເອົາຊິວເຈາະເອົາ. ເອົາສ່ຳນີ້ບໍ່? ເຂົາມີສະຫວ່ານນະ ຄັກຢູ່ໜ້ອຍເນາະ. ໂອ້ ໃສ່ລົງເລີຍ. ໃສ່ສ່ຳນີ້ແຫຼະ. ຄັນເອົາຊິວນ້ອຍກວ່ານີ້ຫັ້ນ ມັນຊິ ງາມເລີຍ. ມັນງາມເລີຍ ເຮົາສາມາດຂະຫຍາຍໄດ້. ແບບຮູມັນບໍ່ໃຫຍ່ເນາະ. ຮູບໍ່ໃຫຍ່ເຮົາກໍຄ່ອຍຂະຫຍາຍ ອັນນີ້ຮູໃຫຍ່ກໍໃຫຍ່ເລີຍ. ເລີຍ ແກ້ໄຂບໍ່ໄດ້ເລີຍ. ເອົາສ່ຳນີ້ກໍໄດ້ ນີ້ວ່ານີ້ກໍເຈາະລົງເລີຍບັດນີ້ ໄດ້ບໍ່? ໄດ້ບໍ່? ໃຫຍ່ແຮງ. ແຕ່ມາເບື້ອງນີ້ມັນບໍ່ໄດ້ ຄືວ່າເຈາະລົງແບບນີ້ເລີຍໄດ້ບໍ່? ແລ້ວກໍເອົາລົງແຕ່ແບບນີ້ນະ. ເຈາະລາຍນີ້ລົງໜ້ອຍເນາະ. ຖ້າວ່າມັນໄດ້ນະ. ລະວັງໃນມືເດີເຮີ້ຍ. ຢ່າປ້ອນມືເຂົາເດີ. ໂອ້ຍ ຫົວນ້ອຍອັນນີ້. ນີ້ແມ່ນຊ່າງເດ້ ມືສະໝັກຫຼິ້ນເດ້. ມືສະໝັກຫຼິ້ນ. ຖ້າວ່າເຈາະແລ້ວແລ້ວ ແບບຫັນນັອດໃສ່ແລ້ວກະ ໂຕຕໍ່ໄປເດ້ຊະ ໂຕໄມ້ຍາວຂາວອັນນີ້ຕ້ອງເຮັດແນວໃດ? ກໍຕ້ອງເຈາະຄືກັນ. ເຈາະອີກແມ່ນບໍ່? ແມ່ນ. ຖ້າວ່າເຈາະໂຕນີ້ແລ້ວ ແລ້ວກໍແລ້ວເລີຍແມ່ນບໍ່? ແມ່ນ ເຈາະໂຕນີ້ປະມານນີ້. ໂອເຄ ປະມານນີ້ເນາະ. ໂດຍ. ໂຕນີ້ເຮົາກໍຊິໄດ້ມັດໃສ່ກັບຄັນຍອກໄປນະ. ຕ້ອງໄດ້ມັດອີກແມ່ນບໍ່? ຖ້າເຮົາຕັ້ງຊິເຮັດນີ້ແລ້ວບໍ່ມື້ນີ້? ແລ້ວ. ແລ້ວແມ່ນບໍ່? ເອົາໃຫ້ມັນແລ້ວເລີຍບໍ່ຊະ ຫຼືວ່າຟ້າວບໍ່? ກໍເບິ່ງເວລາກ່ອນ. ເບິ່ງເວລາກ່ອນເນາະ. ແມ່ນ. ນັດກັບເພິ່ນຈັກໂມງນະ ມີວຽກ? ບ່າຍໂມງຮອດແລ້ວພີ່. ຢາກໃຫ້ມັນຮອດພຸ້ນບໍ່ຄ່ຳຫັ້ນນະ. ຮອດພຸ້ນຈັກໂມງ? ປະມານ 3 ໂມງບໍ່ຈັກ. ເພາະວ່າທາງອ້າຍເພິ່ນກໍມາບັກໃກ້ໆໜຶ່ງພຸ້ນພີ່ນ້ອງ ແລະ ແຕ່ເມືອງຊົນພຸ້ນນະ. 2 ຊົ່ວໂມງເລີຍແລ່ນລົດນະ. ໂອ້ 2 ຊົ່ວໂມງ. ມາທາງລັດໄດ໋. ຄັນມາທາງໂຄ້ງກໍແຮ່ງຊິໃຊ້ເວລາດົນ. ຄັນມາທາງດົງເຫັນນີ້ ປາດໂທ້ ແຮ່ງບໍ່ເວົ້າເລີຍເນາະ. ແຮ່ງບໍ່ເວົ້າ ດີຢູ່ທາງ ແຕ່ວ່າມັນເວີ້ງ. ໂດຍ ໄດ້ຢູ່ໜ້ອຍເນາະ. ເດ້ ບໍ່ໄດ້ໃຫຍ່ປານໃດໄດ໋. ແມ່ນ ໂອເຄແລ້ວເຮົາວ່າສ່ຳນັ້ນ. ເດ້ ຫົວນັອດລອງເບິ່ງດູ. ໂດຍ ພໍດີ ດີເນາະ. ພໍດີງາມເລີຍແຫຼະ ບໍ່ຂີ້ຮ້າຍດອກເດ້ ເນາະ. ພໍດີເຮົາຕອກເຂົ້າໄປເນາະ. ຕອກເຂົ້າໄປພໍດີແໜ້ນໆເລີຍ. ແจ๋ວ. ແจ๋ວເລີຍ. ນັອດໄວ້ວະ. ເພາະວ່າສູບແລ້ວດົນໆໄປມັນກໍກັດໄປນຳ ກໍຈະລວມເລີຍ. ຄັນເຮັດລວມໄວ້ມັນກໍຊິກັດລວມ ກັດໄວ້. ເອົາແທກໃຫ້ຄວາມຍາວ. ເອົາສ່ຳກັນບໍ່ໂຕນີ້ນະ? ເປັນເນາະເຈົ້າເນາະ. ເຫັນເຂົາເຮັດກໍ ເຫັນເຂົາເຮັດຄືກັນ. ເພາະວ່າຢູ່ບ້ານນະກະ ມື້ນັ້ນກໍໄປເບິ່ງເຂົາເຮັດນະ. ໂດຍ. ຢູ່ບ້ານກໍມີຜູ້ໜຶ່ງໃຫ້ເຮັດແບບນີ້. ແຕ່ກີ້ເພິ່ນເຮັດແບບນີ້ ແລ້ວບັດນີ້ເພິ່ນກໍເປັນຜູ້ຍິງ. ເຈົ້າບໍ່ໄປເຮັດ? ຜົວລາວເຮັດ. ຜົວລາວເຮັດ ແຕ່ວ່າກໍແນະນຳລາວ. ລາວແຮ່ງເປັນຜູ້ຍິງ ລາວແຮ່ງບໍ່ແຮງ ເປັນຜູ້ມີໂລກແດ່. ໂອ້ ບໍ່ ສຸຂະພາບບໍ່ແຂງແຮງຊະ. ໂດຍ. ກໍເລີຍເຮັດແບບນີ້ໃຫ້ເພິ່ນ. ປານນັ້ນຜົວເພິ່ນກໍຍັງເຮັດບໍ່ຄ່ອຍໂອເຄປານໃດ. ອັນນີ້ເຕັມທີ່ເລີຍ. ເຕັມທີ່ເລີຍ. ອັນນີ້ເຮົາກະ ໂອ ອ້ ນ້ອງຊາຍສຸດຮັກວ່າ. ເຮັດໃຫ້ ເພື່ອນ້ອງສາຍຟ້າ ເຮັດໃຫ້ນ້ອງສາຍຟ້າ. ເທື່ອໜ້າມາກໍຊິໄດ້ກິນຜັກເພິ່ນ. ອາໄສກິນຜັກນີ້ແຫຼະ ຜັກແທນເຂົາເຈົ້າເດີ ເພິ່ນເດີ ເຂົາເຈົ້າເດີ ປູກຜັກໄວ້ໃຫ້ອ້າຍກິນເດີ. ມາແລ້ວໄດ້ກິນຜັກນະ. ອ້າຍນີ້ບໍ່ຂໍຫຍັງ ຂໍຢ່າງດຽວ ອາບນ້ຳໃຫ້ກໍພໍ. ໄດ້ຢູ່ ໄດ້ຢູ່ບໍ່? ສີໄຟຟ້າເດີ ເຈາະນີ້ ເຈາະໄດ້ສອງອັນນີ້ຫວາ. ຕົວນັ້ນກໍຕໍ່ຕະປູເນາະ ຕົວນີ້ຕໍ່ຕະປູເອົາ. ບໍ່ ເຈາະຄືກັນ ເຈາະຄືກັນ ຄັນງອກເດ້. ໂອ້ ເຈາະສາມອັນ. ເອົາໄປຈັກມັດເນາະ ມັດກໍ ບໍ່ ມັດ ແຕ່ວ່າໝ່ອງນີ້ ໝ່ອງກາງ ໝ່ອງນີ້ເດ້. ມັນມີສະຫວ່ານເຈາະຕົວດຽວ. ສະຫວ່ານຈ້ານັ້ນແຫຼະ. ງາມເລີຍ ບໍ່ມີເລີຍ. ໃຈເຢັນໆ ຍັງມີກິດຈະກຳໃຫ້ເຮັດ. ມື້ອື່ນ ຄັນບໍ່ແລ້ວມື້ນີ້ກໍມື້ອື່ນ. ຢາກໃຫ້ແລ້ວມື້ນີ້ບໍ່? ຢາກໃຫ້ແລ້ວໃສ່ຜ້າ. ຖ້າແລ້ວມື້ນີ້ ມື້ອື່ນມັນມີແຕ່ໝາເດ້ເນາະ. ຊິໄດ້ມາພຸ້ນ ມື້ໜ້າ. ມື້ອື່ນກໍໄດ້ມາຄືເກົ່າ. ໃຫ້ມາບໍ່ມື້ອື່ນ? ເນາະ. ຕົວະຫຼາຍມື້ເດ້ເນາະ. ມີແຕ່ວ່າຊິມາຫານ້ອງສາຍຟ້າ ຕົວະຕະຫຼອດ. ມີແຕ່ວຽກນຳເອີຍ. ຢູ່ບ້ານກໍບໍ່ໄດ້ມາເດ້ນາຍ. ເຮັດຫຍັງເດ້ເຈົ້າ? ຖ່າຍແຖວບ້ານ ຖ່າຍ ຖ່າຍແຖວບ້ານບໍ່? ເຮັດເຂົາເອີ້ນບຸນເດ້ ໄປນຳເພິ່ນນັ້ນແຫຼະ ໄປນຳຫຼັງເພິ່ນ ໄປອັບເດດ ບໍ່ໄດ້ຖ່າຍ. ເລື່ອງວິວກໍບໍ່ຕ້ອງເວົ້າເຖິງ. ຫຼັກຮ້ອຍ ຫຼັກຮ້ອຍ ວິວຫຼັກຮ້ອຍ ວິດີໂອຫຼັກພັນ ຖ່າຍວິດີໂອຫຼາຍກວ່າ. ເດີ ເດີນີ້ມາ. ໂອ້ ໄວຢູ່ຊະເນາະ. ຊິວໄມ້ມັນເລີຍເຂົ້າເນາະ. ຈອດໆນະ. ເຈົ້າແດັກເຮົາຄົນຍາມດອກ. ບໍ່ບາງໂລດ ເຈົ້າແດັກລະເບິ່ງເບິ່ງເດີ ຜູ້ດຽວຊິ. ໂອ້ ເກັ່ງເວີຍ. ອາບນ້ຳເລີຍຈັກໜ້ອຍເດີ. ນ້ຳກອກນ້ຳແລ້ວນີ້ ພໍດີອາບນ້ຳເລີຍເຈົ້ານະ. ຄັກເລີຍບາດນີ້. ລອງນ້ຳໃໝ່ເລີຍ. ຍັງ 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 ເອົາອີກຈັກມັດໜຶ່ງ. ຊຶ່ງຢູ່ບໍ່ນີ້ນ້ອງສາຍຟ້າ? ຖ້າມັນຊຶ່ງຈົບ. ບໍ່ຈົບໄດ້ ເຮົາອອກມາ. ໃຫ້ບໍ່ນີ້ຢ້ານງູແລ້ວຈຶ່ງໂດດລົງ. ເຮົາອະກຳລັງນັ່ງຢູ່. ຊິອາບນ້ຳຢູ່ບໍ່ ສາຍຟ້າເນາະ? ຄັນບໍ່ແລ້ວນີ້ກໍອາບຢູ່ວ່ານະ. ດຽວອະ ບໍ່ແລ້ວວ່າເນາະ. ບໍ່ແລ້ວບໍ່ອາບນ້ຳເດີວ່າ. ກໍຊິໄດ້ເຈາະໃຫ້ມັນແລ້ວແຫຼະ ກໍແບບ ເຈາະທາງນີ້. ຊຶ່ງຢູ່ບໍ່ສາຍຟ້າ? ຊຶ່ງກັນຢູ່ບໍ່? ເຈົ້າກໍປີນລົງມາ. ແມ່ນຢູ່ບໍ່? ຍັງບໍ່ຊອດຢູ່ເນາະ. ໂອ້ ໂອ້ ຊຶ່ງເລີຍ. ຊຶ່ງຄົນລະແບບ. ໄດ້ແລ້ວ ໃຫ້ມັນຄັບເນາະ. ພໍດີງາມເລີຍ. ຄັນເຈາະດ່າງໃຫ້ມັນ ໂອ້ ນ້ອງສາຍຟ້າເຈາະໄມ້ແລ້ວໃຫ້ພີ່ນ້ອງ. ເປັນໄດ້ ເປັນອີ່ຫຼີ. ເຈາະມືຕົວເອງເດີ ລະວັງມືເດີ. ຊິວໄມ້ ໃຫ້ຢູ່ຊິວໄມ້ ມັນນັ້ນເຊົາຢູ່ ຕອກສະບາຍ. ອັນນີ້ອັນໜຶ່ງໄດ້ສາຍຟ້າ. ໂອ້ ໂຕໃຫຍ່. ແມ່ນບໍ່? ເບິ່ງໄອ້ຂອກອອກກ່ອນ. ຈັບ ເອົາອີກ. ໄດ້ເສີ. ໂອ້ ໄດ້ເສີ ໄດ້ເສີ. ບໍ່ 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 ເອົາແຕ່ທາງນີ້. ເຮີ້ຍ ຢ້ຽມ. ນີ້ ເອີ ຢູ່ ເອົາຊື່ໆ ນີ້ ຊື່ໆ ມັນຊິຮູໃຫຍ່ ເອີ ຊື່ໆ ນີ້ ອີກ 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 ບໍ່ແມ່ນກັດແຂ້ວນຳບໍ່? ອ້າວ ມັນຊິໃຫຍ່ເດ້ນີ້. ຢາກກິນເຂົ້າເຊົ້າແລ້ວຫຳ? ກິນແລ້ວ ລາວກິນແລ້ວ. ແຮງ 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 ອຶບ ອຶບ ພໍ ໄດ້ຢູ່ບໍ່ນີ້? ເອີ ຕົວນີ້ແຫຼະ ແຮງ ໂອ້ ເບິດແຮງ ເບິດແຮງ ແຮງເຮົາຊິເບິດເລີຍ. ຫຼືວ່າແຮງຫຼາຍບໍ່ນີ້? ອຶບ ເອົາໄວ້ມາໃສ່ມັນຂຶ້ນແຮງຊິເບິດໄປ. ແມ່ ໃຫ້ຂໍເອົາກ່ອນ. ເອີ ມັນຄືອຸ່ນຢູ່. ມາໃຫ້ຂໍບັດ ຕ້ອງໃຫ້ກຳລັງໃຈເດີ. ເຮົາໄປເອົາຄອນຕີມາອີກກ່ອນ. ເອີ ດຽວມາຕອກໃສ່ກັນ. ຈັກໜ້ອຍບ່າວນົງເພິ່ນຊິຕອກປູເດ້. ບໍ່ເຫັນ. ບໍ່ເປັນຫຍັງ. ຈັກນາທີແລ້ວສາຍຟ້າ? 5 ນາທີ. ຫຶ? ຫ້າ. 5 ນາທີ. 17. 5 ນາທີ. ແຕ່ວ່າເລກ 5 ຕົວເລກ. ເອົາ ທຸກຄົນ ດຽວລໍຕິດຕາມເບິ່ງຊ່ອງບ່າວນົງຕໍ່ເນາະ ດຽວເພິ່ນຊິເຂົ້າຕໍ່ຕົວນີ້ເນາະ ຕໍ່ຕົວນີ້ແລ້ວກໍໃສ່ຫຍັງຕ່າງໆເນາະທຸກຄົນ. ດຽວລໍຕິດຕາມເບິ່ງຕໍ່ໄປ. ໄປໃສແລ້ວນະ? ຜົມເວົ້າສາຍຟ້າ. ຟ້າກໍເຂົ້າໂພດ ເອົາຢູ່ກະດຶດກະດຶດ. ສາມ ຍັງບໍ່ມີນ້ຳໜັກ. ກໍເຮົາອອກໄປກິນເຂົ້າກັນ ຍ່າງເຂົ້າພຸ້ນເລີຍ. ເຈົ້າ ໂອເຄ ພໍ່ແມ່ພີ່ນ້ອງ ມື້ນີ້ກໍຊິໄດ້ເຮັດໄມ້ຄານໄວ້ ມື້ອື່ນວ່າຊິມາຕໍ່ໃໝ່. ມື້ອື່ນສານຕໍ່ ພີ່ນ້ອງເອີຍ. ນີ້ກໍໄດ້ໄມ້ຄັນໂຍກແລ້ວ ພໍ່ແມ່ພີ່ນ້ອງ. ຮະ? ແລ້ວເຮັດແລ້ວເລີຍ. ອ້າຍໄປວຽກກ່ອນ. ໄປນຳກັນ. ຮະ? ມື້ອື່ນຈັ່ງວ່າກັນໃໝ່. ເອີ ວ່າກັນໃໝ່ ສາຍຟ້າເອີຍ. ອັນນີ້ກະອັນນັ້ນມັນ ພໍ່ແມ່ພີ່ນ້ອງ ເສົາມັນ ເສົາ ເສົາມັນນີ້ກໍຖືວ່າແລ້ວແລ້ວ ເຫຼືອແຕ່ໄມ້ຄັນໂຍກ ໄມ້ຄັນໂຍກ ດຽວປະໄວ້ນີ້ກ່ອນ. ມື້ອື່ນຊິມາໃໝ່ ພໍ່ແມ່ພີ່ນ້ອງ ມື້ອື່ນມາໃໝ່. ໄປຫຳ. ແມ່ນຢູ່ບໍ່ມື້ອື່ນ? ເອີ ມື້ອື່ນມາແນ່ນອນ. ຊິມາແຕ່ເຊົ້າກ່ອນນະ ມື້ອື່ນເນາະ ມື້ອື່ນມາແຕ່ເຊົ້າ. ໄປຊິມາວຽກກ່ອນ. ໄດ້ບໍ່? ໄດ້ຢູ່ແລ້ວ 2 ຊົ່ວໂມງນະ. ເຫັນບໍ່ ອ້າຍເມືອງ ເອີ ມັນຄ່ຳເລີຍ ໂອເຄ ບ່າວບີ ໂດຍ ຊິໄດ້ກັບກ່ອນ. ເອີ ມື້ອື່ນຊິມາແຕ່ເຊົ້າກວ່ານີ້. ໂດຍ ໂດຍ ມື້ອື່ນເຈີກັນໃໝ່ເດີ. ເຈີກັນໃໝ່ ເດີນທາງປອດໄພ. ໂດຍ ໂດຍ ຂອບຄຸນ ຂອບໃຈ. ໂດຍ ມາອຳລາເພິ່ນກ່ອນ. ບາຍບາຍກ່ອນ ບາຍບາຍແດ່. ບາຍບາຍ. ມື້ອື່ນພໍ້ກັນໃໝ່ເດີ. ໂດຍ. ຕື່ນແຕ່ເຊົ້າໄດ໋. ໂດຍ. ເຂົ້າໄວ້ຖ້າເດີ ໜຶ້ງເຂົ້າໄວ້ຖ້າເດີມື້ອື່ນເດີ. ໂດຍ. ມາກິນເຂົ້າຢູ່ນີ້ເດ້ເນາະ. ແມ່ນ ຊິຊື້ແນວແຊບໆມາສູ່ກິນ ໂອເຄ? ໂດຍ. ໂອເຄ ແມ່ນພີ່ນ້ອງ ກະອັນແຈ່ວປາແດກຫັ້ນແຫຼ້ວ ແມ່ນ ມື້ນີ້ຊິອຳລາພາຈາກກ່ອນໃຫ້ພີ່ນ້ອງ ກໍເລີຍຕິດວຽກແດ່ພີ່ນ້ອງເນາະ. ມື້ອື່ນມາໃໝ່ແຕ່ເຊົ້າ ແລ້ວແນ່ນອນ ມື້ອື່ນບໍ່ຕ້ອງເປັນຫ່ວງ. ມື້ນີ້ໃຊ້ແບບນີ້ໄປກ່ອນເນາະ. ຢ່າລືມອາບນ້ຳເດີ.